ຄວາມໂກດຄືດັ່ງໄຟທີ່ເຜົາໄໝ້ຈິດໃຈຂອງເຮົາເອງ. ທຸກຄັ້ງທີ່ເຮົາໂກດ, ເຮົາໂມໂຫໂທສະ, ບໍ່ແມ່ນຄົນອື່ນທີ່ໄດ້ຮັບໂທດ, ແຕ່ແມ່ນຈິດໃຈຂອງເຮົາເອງທີ່ຖືກເຜົາໄໝ້ ເຖິງຂັ້ນເຮັດໃຫ້ເຮົາເຈັບໃຈ, ຄິດຫຼາຍ, ເປັນທຸກ. ເມື່ອໃຈເຕັມໄປດ້ວຍໄຟ, ຄວາມຮັບຮູ້ຂອງເຮົາຈະຫຼຸດລົງ, ການໄຕ່ຕອງຫຼຸດລົງ ແລະ ສະຕິກໍຫຼຸດລົງເຊັ່ນກັນ. ຄຳເວົ້າທີ່ອອກມາອາດຮ້າຍແຮງ ແລະ ເຮັດໃຫ້ຄົນອ້ອມຂ້າງເຈັບປວດໃຈໂດຍທີ່ເຮົາບໍ່ທັນໄດ້ຄິດ. ຢ່າໃຫ້ໄຟນັ້ນລຸກລາມໃນໃຈ, ຈົ່ງດັບໄຟດ້ວຍສະຕິ. ສະຕິແມ່ນບໍ່ນ້ຳທີ່ສາມາດດັບໄຟໄດ້. ເມື່ອສະຕິມາ, ເຮົາຈະຮູ້ທັນອາລົມ, ຮູ້ທັນຄວາມໂກດ ແລະ ເລືອກທີ່ຈະສະຫງົບໄວ້. ຄວາມໂກດ, ຄວາມໂມໂຫ ບໍ່ໄດ້ທຳຮ້າຍສັດຕູເລີຍ, ແຕ່ມັນທຳຮ້າຍຈິດໃຈຂອງເຮົາເອງ. ເພາະສະນັ້ນ ພວກເຮົາພະຍາຍາມໃຊ້ສະຕິເພື່ອປ້ອງກັນຈິດໃຈ. ພວກເຮົາຈະໄດ້ມີສິດເລືອກທີ່ຈະເປັນຄົນສະຫງົບ ແລະ ຮັກແພງເຊິ່ງກັນແລະກັນ. ເມື່ອຈິດໃຈສະຫງົບເໝືອນດັ່ງນ້ຳທີ່ໃສ, ເຮົາຈະເຫັນເຖິງຄວາມຈິງທັງໝົດຢູ່ໃນໃຈຂອງ